ທາງໄປແລ້ວ. ໄປແລ້ວ ເນາະ. ຊິຕັດຜົມ ຫຼືຊິໄປແວ່ກິນເຂົ້າກ່ອນ? ນີ້ໆ ກາຍໄປແລ້ວແວ່ຮ້ານໄມ້ກ່ອນ ຊື້ເອົາວົງກົບກັບບານປະຕູກ່ອນ. ເອົານົມໂອໄວ້ຫາມຊ່ອຍບໍ່? ແມ່ນ ເອົາຂຶ້ນເລີຍ. ໂອ້ ໄປຊື້ວົງກົບວົງໄມ້ກ່ອນຊັ້ນນະ ພີ່ນ້ອງ. ຊ່ອຍລືມຊື້ນ້ຳເດີ. ໂອ້ຍ ຮູ້ຈັກ ຊ່ອຍແລ້ວຕ້ອງຊື້ນ້ຳໃຫ້ໜຸ່ມໂບຍກິນເນາະ ໜຸ່ມໂບຍເນາະ. ຮູ້ຈັກຕໍ່ລອງອີກ. ປ້າ ແຕ່ລົດຄັນນີ້ເຂົາເຮັດລົດໂດຍສານ ກໍຕິດຄິ້ວ ກໍຄັກ ລົດໃໝ່ໆ ເທ່ເລີຍເນາະ. ເອີ ລົດໃໝ່ກໍນັ້ນເພ ໃໝ່ກໍນັ້ນເພ. ເຮັດຫຍັງແນວນັ້ນນະເຮີ້ຍ? ພີນໂນນຍາງ ຄືລົດໃໝ່ແຮງແທ້ ກໍມາເຮັດລົດໂດຍສານ. ຮະ? ເມືອງພີນ ຣີໂວ ເພິ່ນກໍຕ້ອງເອົາໂຕດີໆ ແລ້ວແລ່ນມັນໄກເນາະ. ແມ່ນບໍ່? ແມ່ນ. ເອີ ມັນໄກເດ້ ຈັກໜ້ອຍມັນເພ ຈັກໜ້ອຍລູກ ຫາໄມ້ກ່ອນບໍ່ ຈັ່ງແວ່ກິນເຂົ້ານະ. ແມ່ນ ຫາໄມ້ກ່ອນ ຊື້ນ້ຳໃຫ້ໜຸ່ມໂບຍກິນກ່ອນລາວບອກ. ເອົາ ກິນນ້ຳຮ້ານໄມ້ພຸ້ນແຫຼະ ຫຼືວ່າໂຄ້ງບໍ່? ຫຼືວ່າຊິກິນ ບໍ່ ແລ້ວຄັນຊັ້ນລະກາຍໄປໂລດ ໂຄ້ງລົງພຸ້ນລະ ໄປເອົາເງິນໄປຈ່າຍຄ່າສັງກະສີກ່ອນ ແລ້ວຈັ່ງຂາກັບມາ. ແນວໃດນີ້ເຮີ້ຍ? ລົດຕິດບໍ່? ລົດຕິດ ໃຈເຢັນ ໆ. ບໍ່ຕິດກໍບໍ່ໄປແລ້ວເນາະ ຊ່າງໂອ້ຍ. ແອດເວັນເຈີ ລໍໂຄ ໂຕໂຍຕ້າ ຕ້ອງໄປຊູນມັນເດີ. ມີເງິນເສຍເດ້ເນາະ ຊູນເຂົາ. ບອກຊ່າງໂອ້ຍໄວ້ ເກັບ ບອກຊ່າງໂອ້ຍ. ພວກນັ້ນສວນມາຢູ່ນີ້ຍັງອັນນັ້ນ. ໂອ້ ມີແຕ່ຕູ້ເຊບ ໃຈເຕີບ ຊື້ຕູ້ເຊບບໍ່ວະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີເດີທາງຫຼັງ. ສະບາຍດີ. ເປີດພາບຂຶ້ນເນາະ ຕອນນີ້ກໍກຳລັງຊິພາໜຸ່ມໂອຍໄປຕັດຜົມເນາະ. ແມ່ນໆໆ. ໂອ້ ໂຕ ຢ່າງເຂັ້ມເລີຍເນາະ. ຢ່າງເຂັ້ມເລີຍ. ເອີ ໄປຕັດຢູ່ໃສ ບ່າວວຽງນີ້ ຊິພາເພິ່ນໄປນີ້? ເຮົາເວົ້າດີວ່າມີຮ້ານແຖວນີ້. ຮ້ານຫຼໍ່ບໍ່? ຮ້ານຫຼໍ່ເພິ່ນວ່າ. ໂອ້ ເພິ່ນກໍມີແຕ່ວ່າມາຕັດຢູ່ແຖວນີ້ປະຈຳ. ກຳລັງເດີນທາງໄປເນາະ. ແມ່ນ ທາງເຮົາເອງກໍບໍ່ເຄີຍຈັກເທື່ອເດ້ ແຖວນີ້ມັນບໍ່ແມ່ນຖິ່ນເຮົາ. ແມ່ນແຫຼະ ໜຸ່ມໂອຍນີ້ເຄີຍຕັດແຕ່ຢູ່ບ້ານເຈົ້າບໍ? ໂອ້ ພາໜຸ່ມໂອຍເຂົ້າເຊໂນເລີຍເນາະ. ອັນນີ້ກໍມາ ອັນນັ້ນ ມາສັ່ງສັງກະສີ ກໍເລີຍພາໜຸ່ມໂອຍມາເລີຍເນາະ ບ່າວວຽງ. ໂດຍ. ເບິ່ງ ຂ້ອຍຊິລົງເບິ່ງສັງກະສີກ່ອນເດີ. ໂດຍໆ. ໃຫ້ໜຸ່ມໂອຍກັບບ່າວວຽງຢູ່ລົດ ໄປ ນີ້ ຮ້ານໃຫຍ່ ພີ່ນ້ອງເອີຍ. ໂອ້ ໂອ້ໂຕ ໂຮງງານສັງກະສີມີຫຼາຍອັນໃຫ້ເລືອກ. ໂອ້ ຍ່າງເຂົ້າໄປເບິ່ງກັນ ພີ່ນ້ອງເອີຍ. ຮະ ໃຫ້ມັນເຂົ້າກັນກັບອັນສີຫຼັງຄານີ້ ກັບສີຜ້ານີ້ ສີຕະໝູບໍ່? ສີນີ້ແລ້ວຂາຍດີເນາະ. ຕະໝູນີ້ເນາະ. ສີຕະໝູ. ແມ່ນ. ເອົາຕະໝູນີ້ເນາະ. ເອົ້າ ສີນີ້ກໍມີບໍ່ດຽວນີ້? ສີນັ້ນຖືກກວ່າບໍ່? ອັນນີ້ 120. ອໍ ມີເບິດຄູ່ສີແລ້ວຄູ່ມື້ນີ້ເນາະ. ໂອ້ ຮະ ສີຄືກັນບໍ່ນີ້? ອັນໃດ? ມັນມີແຕ່ສີ ເອີ ສີນີ້ບໍ່ ເຮົາເອົາໄປມຸງເຮືອນນ້ອງແຕ. ເຮືອນນ້ອງແຕນະ. ສີນີ້ນະ. ແມ່ນ ສີນີ້ ຕະໝູນີ້ເນາະ. ສີນີ້ແຫຼະ ເອົາ 16 ແຜ່ນ ແຜ່ນລະ 3 ແມັດ 45. ໂຕນີ້ມັນຊິບໍ່ແພງບໍ່ໂຕນີ້? 130. ໂຕນີ້ໄດ໋ ຄືໜາເດ້ຊະ. ໂອ້ ມັນແພັກເກດ 130 ແຕ່ທຳມະດາ. ເອົາ ບາດນີ້ມີຄົບຢູ່ນີ້ກໍໄດ້ເນາະ ສັ່ງເອົາເລີຍ ໃຫ້ເຂົາໄປສົ່ງເນາະ. ສົ່ງມື້ນີ້ດຽວນີ້ໄດ໋. ດຽວນີ້ເລີຍ. ກຳລັງຊິມຸງດຽວນີ້ ຈົດໄປສົ່ງເລີຍ. ເອົ້າ ໄມ້ເຊລາກໍກອງຢູ່ຫັ້ນແລ້ວ. 150 ໂອ້ ແພງແທ້ ຢູ່ໃສກໍໄດ້ພີ່ນ້ອງເອີຍ. ຂຶ້ນລົດກ່ອນ ຮ້ອນ ລົງລົດນະ ໜຸ່ມວຽງເອີຍ. ຮະ? ຮ້ອນແຮງ. ຮ້ອນບໍ່? ເພາະວ່າໄປເນາະ ຕອນນີ້ກໍຊິໄປອັນຮ້ານຕັດຜົມ ຕັດຜົມແລ້ວແຫຼະ ທາງບ່າວໂອຍລາວວ່າໄປກິນເຂົ້ານຳໄດ໋. ໂອ້ ແມ່ນບໍ່ນ້ອງໂອຍ? ຫິວເຂົ້າແລ້ວ. ກໍຫິວຢູ່ລາວວ່າ ຂ້ອຍຖາມລາວມື້ກີ້. ກິນກໍກິນ ຫາກະດຽວນີ້ 11 ໂມງປາຍເນາະ. ເອົາໜຸ່ມໂອຍບໍ່ ເມືອໄຖນາຊ່ອຍມື້ອື່ນ? ຊິໄຖນາແລ້ວບໍ່ດຽວນີ້? ກໍວ່າຊິໄຖນາໄດ້ມື້ອື່ນ ຫວ່ານກ້າເດ້. ໄຖຫຸດໄຖຫຍັງໄວ້ແຫຼະ. ຈ້າງລາວບໍ່? ແມ່ນ ຈັກໜ້ອຍບັດຊິວ່າ FC ຊິວ່າ ໂອ້ຍ ເລື່ອງໜ້ອຍໝູ່ມາບັດບໍ່ເຫັນ ຊິວ່າອີກເນາະ. ຢ້ານໝູ່ເວົ້າແດ່ພີ່ນ້ອງເອີຍ ເພາະວ່າເຮົາກະແບ່ງປັນກັນ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ເອົາເມືອໄຖນາຂ້ອຍ ມີແຕ່ຂ້ອຍໄດ້ຖ່າຍຜູ້ດຽວ. ອີກຢ່າງທາງບ່າວແສນເພິ່ນກໍມີວຽກກັບໜຸ່ມໂອຍຢູ່ເນາະ. ແມ່ນໆ ເພິ່ນເວົ້າຢູ່ບໍ່ວ່າຊິເຂົ້າໄປຫາເຈົ້າມື້? ແມ່ນໆ ເພິ່ນເຂົ້າໄປຫາ. ອໍ ລອບແລງເພິ່ນວ່າເນາະ. ສ່ວນຫຼາຍຊຸມເພິ່ນຊິມາລອບບ່າຍໆເນາະ. ແມ່ນ ເພາະວ່າບ່າວແສນຊ່ວງນີ້ລາວກໍເຮັດເຮືອນລາວເດ້ ຣີໂນເວດເຮືອນລາວໃໝ່ຫັ້ນນະພີ່ນ້ອງ. ເພິ່ນເຄຍກັນແລ້ວແລ້ວບໍ່? ຍັງໄມ່ສະຫຼອກສະຫຼ້າ ແມ່ນຫຍັງ ເພິ່ນຍັງໄປສົ່ງທີດຽວ ມັນເລີຍເຫິງ. ແມ່ນຫຍັງກໍແພງເນາະ ມື້ນີ້. ແມ່ນໆ ເປັນຫຍັງກໍແພງພີ່ນ້ອງເອີຍ. ເຄີຍມາເຮັດງານຢູ່ບໍ່ແຖວນີ້ ໜຸ່ມໂອຍ ແຖວນາຊາຍນີ້? ບໍ່ ບໍ່ເຄີຍເນາະ. ສ່ວນຫຼາຍຊິເຮັດແຕ່ນຳບ້ານຫັ້ນ. ຂຶ້ນໄປວຽງຕອນນັ້ນນະ ຢູ່ຈັກເດືອນກໍ? ເດືອນໜຶ່ງ. ຢູ່ເດືອນໜຶ່ງ. ໄປງານເດືອນໜຶ່ງແລ້ວພາກັນລົງມາ. ໄປກັບໝູ່ບໍ່? ຕອນນີ້ໝູ່ໄປເຮັດວຽກຢູ່ໄທພຸ້ນນະ. ເວົ້າງ່າຍໆ ຄົນຍັງບໍ່ໄດ້ຄ່ອຍອອກໄປໃສນະເນາະ. ຄືທາງນ້ອງໂອຍນີ້ ແບບວ່າຍັງບໍ່ໄດ້ຄ່ອຍແບບໄປສະຖານທີ່ອື່ນ ພີ່ນ້ອງເອີຍ ຍັງບໍ່ຄ່ອຍດື້. ມີແຕ່ອັນ ລໍຈົນເຖົ້າເຂົາລຳນາຈັ່ງຊິມີວຽກບັດນີ້ເນາະ. ເຂົາລຳນາແລ້ວຊິໄປຫາລູກກ້າ ໄປອັນ ຫວ່ານເຂົ້າຫວ່ານຫຍັງຊ່ອຍເຂົາເຈົ້າ. ເຂົາບໍ່ມານີ້ ສ່ວນຫຼາຍລາວດຳເອົາບໍ່ ຄືຫວ່ານເອົາ? ຫວ່ານນຳ ດຳນຳ. ໄປຫຼິ້ນ ໄປຫຼິ້ນ. ຫຼິ້ນນຳເຂົາ ນຳຄົນຕ່າງໆ. ອໍ ຢູ່ເຮືອນປະມານພຸ້ນ. ເຈົ້າມີລູກຊາຍບໍ່? ບໍ່ ມາກັນຜູ້ໃຫຍ່ນີ້. ມີ ລູກຊາຍເພິ່ນນັ່ງຫຼິ້ນເກມຢູ່ໃນອູ່ນະ. ອໍ ທີ່ວ່ານອນຢູ່ອູ່ເຮືອນສາວເທືອງຫັ້ນບໍ່? ແມ່ນ. ກັນເນາະ ເອົ້າ ມີແຕ່ວ່າ FC ລໍເບິ່ງອັນຢູ່ຮ້ານຕັດຜົມເນາະ ບ່າວບອດເນາະ. ແມ່ນ. ວ່າຈະນັ້ນ ຫຼືວ່າບອດມີຫຍັງຢາກຖາມເພິ່ນບໍ່? ຍັງແລ້ວ. ມີແຕ່ວ່າໄປຮ້ານຕັດຜົມແລ້ວຈັ່ງເບິ່ງຊົງຜົມໜຸ່ມໂອຍໃໝ່ ພີ່ນ້ອງເອີຍ. ບໍ່ ວຽງເອງກໍບໍ່ຈັກຄວາມຊິຖາມເດ້. ເບົາລີເພິ່ນຍັງບໍ່ທັນຂຶ້ນມາຢູ່ປານນີ້ເນາະ. ແມ່ນ. ຖ້າເບົາລີເພິ່ນລົງໄປຊື້ສັງກະສີ ພີ່ນ້ອງເອີຍ. ຕອນນີ້ກຳລັງມານຳກັນ ເພາະວ່າຕອນແລກນະວ່າຊິເອົານ້ອງບອຍມານຳ. ບັດນີ້ທາງນ້ອງບອຍລາວຍັງຄຶດຢູ່ ຍັງບໍ່ຈັກຊົງ ກໍເລີຍບໍ່ໄດ້ເອົາມາ ມາຕັດຜົມນະ. ຄຶດຫາຊົງບໍ່? ແມ່ນ ຂ້ອຍຖາມລາວແຫຼະ ເພາະວ່າເຈົ້າຊິໄປບໍ່ວະ ຍັງຄຶດຊົງຢູ່ລາວວ່າ ແຕ່ຊົງຊິບໍ່ໄດ້ມາແດ່ນະເນາະ ໜຸ່ມໂອຍ. ກໍເລີຍບໍ່ໄດ້ຖ້າ ຢ້ານມັນໜຶ່ງມາກໍຈັກໜ່ອຍເຂົາອັນບໍ່ຈອກບໍ່ຈິດເຂົ້າໄປ ບັດຢ້ານເພິ່ນຖ້າວ່າເຮົາມາເຫິງຫັ້ນນະ. ກໍເລີຍເອົາແຕ່ໜຸ່ມໂອຍນີ້ອອກມາກ່ອນ ເພິ່ນໄປກໍໃຫ້ເພິ່ນຖ່າຍທາງນັ້ນກ່ອນຫັ້ນນະພີ່ນ້ອງ. ເພາະວ່າການໄປຖ່າຍຄລິບນີ້ ບາງເທື່ອບາງທີກໍໝູ່ໄປແລ້ວກໍໝູ່ກໍຢາກຖ່າຍນະ ຂາໄປຂາມາມັນກໍໄກເນາະ ໄກຄ່ານ້ຳເມືອກນ້ຳມັນ ພີ່ນ້ອງເອີຍ. ມີແຕ່ວ່າເບິ່ງໄປເລື້ອຍໆ. ຕິດຕາມໄປເລື້ອຍໆ ເພາະວ່າອັນນັ້ນ ມີຕະຫຼາດບໍ່ຢູ່ນີ້ມື້ນີ້ບໍ່ບອດ? ວັນເສົາໜ້າຊິຕະຫຼາດນະ. ນີ້ນະ ບ້ານນາຊາຍໃຫຍ່ເນາະ. ໂດຍ ໂດຍ ຂາຍໝາກທຸລຽນ ຂາຍໝາກ ອັນນີ້ຖ້າເບິ່ງເດີພີ່ນ້ອງ ຢູ່ຮ້ານຕັດຜົມ ໜຸ່ມໂອຍນີ້ປະເປັນປະເພດໝາກໄມ້ນີ້. ຮະ ພີ່ນ້ອງເອີຍ ຕອນນີ້ກໍເດີນທາງໄປແລ້ວ ໄປແລ້ວ ເນາະ. ຊິຕັດຜົມຫຼືຊິໄປແວ່ກິນເຂົ້າກ່ອນ? ນີ້ໆ ກາຍໄປແລ້ວແວ່ຮ້ານໄມ້ກ່ອນ ຊື້ເອົາວົງກົບກັບບານປະຕູກ່ອນ. ເອົາໜຸ່ມໂອຍຫາມຊ່ອຍບໍ່? ແມ່ນ ເອົາຂຶ້ນເລີຍ. ໂອ້ ໄປຊື້ວົງກົບວົງໄມ້ກ່ອນຊັ້ນນະພີ່ນ້ອງ. ຊ່ອຍລືມຊື້ນ້ຳເດີ. ໂອ້ຍ ຮູ້ຈັກ ຊ່ອຍແລ້ວຕ້ອງຊື້ນ້ຳໃຫ້ໜຸ່ມໂອຍກິນເນາະ ໜຸ່ມໂອຍເນາະ. ຮູ້ຈັກຕໍ່ລອງອີກ. ປ້າ ແຕ່ລົດຄັນນີ້ເຂົາເຮັດລົດໂດຍສານ ກໍຕິດຄິ້ວບັກຄັກ ລົດໃໝ່ໆ ເທ່ເລີຍເນາະ. ເອີ ລົດໃໝ່ກໍນັ້ນເພ ໃໝ່ກໍນັ້ນເພ. ເຮັດຫຍັງແນວນັ້ນນະເຮີ້ຍ? ພີນນົງຍາງ ຄືລົດໃໝ່ແຮງແທ້ ກໍມາເຮັດລົດໂດຍສານ. ຮະ? ເມືອງພີນ ລີໂວ້ ເພິ່ນກໍຕ້ອງເອົາໂຕດີໆ ແລ້ວແລ່ນມັນໄກເນາະ. ແມ່ນບໍ່? ແມ່ນ. ເອີ ມັນໄກເດ້ ຈັກໜ້ອຍມັນເພ ຈັກໜ້ອຍລູກ ຫາໄມ້ກ່ອນບໍ່ ຈັ່ງແວ່ກິນເຂົ້ານະ. ແມ່ນ ຫາໄມ້ກ່ອນ. ໂດຍ ຊື້ນ້ຳໃຫ້ໜຸ່ມໂອຍກິນກ່ອນລະບໍ່? ເອົາ ກິນນ້ຳຮ້ານໄມ້ພຸ້ນແຫຼະ ຫຼືວ່າໂຄ້ງບໍ່? ຫຼືວ່າຊິກິນ ບໍ່ ແລ້ວຄັນຊັ້ນລະກາຍໄປໂລດ ໂຄ້ງລົງພຸ້ນລະ ໄປເອົາເງິນໄປຈ່າຍຄ່າສັງກະສີກ່ອນ ແລ້ວຈັ່ງຂາກັບມາ. ແນວໃດອັນນີ້ເຮີ້ຍ? ລົດຕິດບໍ່? ລົດຕິດ ໃຈເຢັນ ໆ. ບໍ່ຕິດກໍບໍ່ໄປແລ້ວເນາະ ຊ່າງໂອຍ. ແອດເວນເຈີ ລໍ້ໂຄ້ໂຕໂຍຕ້າ ຕ້ອງໄປຊູນມັນເດີ. ມີເງິນເສຍເດ້ເນາະ ຊູນເຂົາ. ບອກຊ່າງໂອຍໄດ້ ເຈັບ ບອກຊ່າງໂອຍ. ພວກນັ້ນສວນມາຢູ່ນີ້ຍັງອັນນັ້ນ. ໂອ້ ມີແຕ່ຕູ້ເຊບ ໃຈເຕີບ ຊື້ຕູ້ເຊບບໍ່ວະ? ເງິນຫຼາຍອີ່ຫຼີ ບໍ່ ບອດຢາກຊື້ຕູ້ເຊບ. ອັນ ຊື້ຕູ້ເຊບມາໃສ່ອັນ ຢອດອັນ ໃສ່ໃບ 500 ຂີ່ລົດຫຼິ້ນມື້ນີ້ເນາະ. ໃສ່ມ່ວງແພນ ມາທາງອັນເຊໂນ ພີ່ນ້ອງເອີຍ. ແມ່ນແລ້ວ ແຕ່ຂ້ອຍໄດ້ 70 ວິວ. ລອງໂອຍວ່າ ນາທີໜຶ່ງນະ ນາທີດຽວ ນາທີດຽວນີ້ 100 ປາຍແລ້ວ. ໂອ້ ດີ ຊ່ຳບໍ່ ຖ້າລົງມາຈັ່ງຊື້ໄມ້ນະ. ແມ່ນ ເວົ້າ ເດ້ ໂອ້ຍ ເພາະວ່າມັນຢູ່ຝັ່ງນັ້ນ ມັນຢູ່ຮ້ານນີ້ເນາະ. ເອີ ຮ້ານນີ້ແຫຼະ ຮ້ານນີ້ຖືກບໍ່ຮ້ານນີ້? ຖືກ ຖືກ ບ່າວວຽງໄຊເຄີຍຊື້ຕູ້ຢູ່ແຕ່ກີ້ ຮ້ານນີ້ແຫຼະ. ແມ່ນ ດຽວຂ້ອຍຊື້ບານປະຕູເຮືອນຂ້ອຍເອງ ຂ້ອຍກໍຊື້ຮ້ານນີ້ນະ. ຄືວ່າຂັບຊ້າ ມັນຫຼາຍບໍ່ ທາງໜ້ານີ້? ຮ້ານໃຫຍ່ເດ້ຊະ ມັນມີສິດເລືອກເດ້. ໄປຮ້ານແດງບໍ່ ເວົ້າ ຮ້ານແດງ ປະຈຳຮ້ານແດງ ຊັ້ນລະເຂົາບໍ່ເອົາໃຫ້ແທ້ໆ. ເອີ ເຈົ້າຕົວເຂົາ ເຈົ້າຕົວບໍ່ມານະ. ແຊງລົດຈັກດີກວ່າ. ມັນຈະພາໜຸ່ມໂອຍທ່ຽວເມືອງມື້ນີ້ເນາະ. ທ່ຽວດີມື້ນີ້ ລຸຍດີ ຄືວ່າຮ້ານຕັດຜົມມາ ຮ້ານນັ້ນມັນປິດ ພີ່ນ້ອງເອີຍ. ອາດຊິເມືອຕັດຮ້ານປະຈຳຂອງໜຸ່ມໂອຍພຸ້ນແຫຼະ ລາວກໍຢາກຕັດຮ້ານປະຈຳລາວເນາະ ໜຸ່ມໂອຍ. ເຈົ້າກໍກ້າບອກຊົງເຂົາອີກ ຮ້ານປະຈຳເຈົ້າເນາະ. ແມ່ນ ຄັນອັນ ໃຫ້ຂ້ອຍລົງມືໃຫ້ນີ້ 50 ພັນ ຂ້ອຍກໍເອົາດອກ. ອັນຈະໂພດອີ່ຫຼີ ຊ່າງ ໜຸ່ມໂອຍວ່າຊິບໍ່ກ້າຕັດ ຄຳວ່າເຈົ້າ ເຮັດຄືຮັງຕໍ່ເນາະ. ແມ່ນ ຊົງຮັງຕໍ່ບໍ່? ຊົງຜູ້ສາວຍິກແມ່ນະ ລາວບໍ່ຢາກຕັດເດ້ ໜຸ່ມໂອຍ. ແມ່ນບໍ່? ປາດໂທ້ ງານດອງກີ້ນີ້ ຫາບັດເຊີນມາລົງໄປສົ່ງກິນຊີ້ນງົວ. ຈັກງານອີ່ຫຍັງ ຊ່ຳຂໍທານຊຸມຕົວເອງພັດ ເຂົາຈົນບໍ່ໃຫ້ເຂົ້າງານ ເນາະ. ນີ້ ຕູ້ຫວຽດເປີດບໍ່ວະ? ຕູ້ຫວຽດປິດເດ້. ເອີ ຄ່ອຍໆໆ ມື້ນີ້ມັນອອກມາໂຊໂລໂຊເລຢູ່. ພວງຂວາມທາງນີ້ຕູ້ເອີຍ ມັນຊິຂວາມໄປພຸ້ນ. ມັນເຮັດຫຍັງນະ? ຊ່ຳງູ. ໂພດໂພດ ຊີ້ວ່າກໍໂພດ ຊ່ຳງູ ມັນຊິເຂົ້າ ໄປ ຄັນມີຜູ້ເຊັນດິນຕອນນີ້ໄວ້ໃຊ້ປະໂຫຍດ ຂ້ອຍຊິແບ່ງຂາຍເທື່ອລະໜ້ອຍ. ວ່າດອກ ຮັ່ງຢູ່ແລ້ວເນາະ ຄັນໄດ້ດິນຕອນນີ້ນະຕູ້. ຕະຫຼາດເກົ່າແລ້ວ ແຕ່ກີ້ຢູ່ໃນຂ້ອຍຈື່ ບໍ່ເບິດເດ້ ຢູ່ພຸ້ນ. ນີ້ລະ ຕະຫຼາດເກົ່ານີ້ຢູ່ພຸ້ນ. ບໍ່ແມ່ນ ອັນນີ້ລະ ບໍ່ແມ່ນ ບໍ່ແມ່ນ ຍັງບໍ່ໄດ້ຈື່ເນາະ. ຢູ່ພຸ້ນ. ໂອ້ຍ ຂ້ອຍຍັງເກີດກ່ອນເຈົ້າອີກ. ຕະຫຼາດໄຟໄໝ້ນະຢູ່ພຸ້ນເນາະຕູ້. ນີ້ຕະຫຼາດເກົ່ານະ ແມ່ນຢູ່ ໂຕໄຟໄໝ້ນະ ໂຕເກົ່າກວ່ານັ້ນອີກ. ແຕ່ເຮົາຍັງບໍ່ໄດ້ເກີດ ເຈົ້າຟັງນະ ແຕ່ເຮົາຍັງບໍ່ໄດ້ເກີດ. ແຕ່ຂ້ອຍມາກິນນ້ຳຫວານກັບພໍ່. ໂອ້ຍ ເກົ່າກວ່າຫັ້ນ ເກີດນຳຫຼັງຂ້ອຍແຫຼະ ພຸ້ນ ພາກວົງວຽນພຸ້ນເຮຍ. ບໍ່ ບໍ່ ຕອນນີ້ລະ ເອົາເລີຍ ເຮຍບອດ ມັນຫາກະຍ້າຍຂຶ້ນນີ້ນະ. ສະແດງວ່າລຸ້ນພໍ່ກະດວດພຸ້ນ ເຮຍບອດນີ້. ກະຕູ້ຄຳໄພ ຖ້າລອງຖາມຕູ້ຄຳໄພເດີ. ເພິ່ນລະຕະຫຼາດເກົ່າເລີຍ ເດີນຕົວນີ້ຕະກີ້ນະ ແຕ່ມັນລະຍ້າຍຂຶ້ນໄປພຸ້ນ ຍ້າຍຂຶ້ນໄປພຸ້ນແລ້ວລະ ຍັບອອກຫັ້ນອີກບາດນະ ຍັບຂຶ້ນມາພີ້ອີກ. ບໍ່ໄດ້ ອອກແຕ່ຫັ້ນ ແມ່ນມາພີ້ໂລດແຫຼະ ນຳຫັ້ນເປັນຕະຫຼາດແລງຊື່. ສະແດງວ່າຖ້າເຈົ້າບໍ່ເຄີຍມາເຊໂນ. ະກີ້ນະ. ບໍ່ເຄີຍແລ້ວ ສະໄໝຄວັກລົດຂຽວພຸ້ນ. ກໍແຕ່ລຸ້ນຍ່າງມາ ຂ້ອຍມາເຊໂນນີ້ ເອົາດີເດ້ ຫາບເຄື່ອງຊ່ອຍແມ່ມາຂາຍ ຫາບເຂົ້າຂາຍ ຍັງເອົາເຂົ້າມາຂາຍ ຍັງໄດ້ຂອງປິດໄດ້ບໍ່ ໄດ້ກະປ໋ອງອັນ ກະລຸມບໍ່? ບໍ່ ກະປ໋ອງນ້ອຍໆຫັ້ນເດ້ ເຂົ້າທີ່ວ່າເຂົ້າສານຫັ້ນເດ້ ເອົາມາຂາຍເປັນປ໋ອງເດ້ ແຕ່ກີ້ນະ. ຮ້ານແດງເດີ ບໍ່ ບໍ່ເດີ. ລາວຫາຜູ້ເຖົ້າກວ່າຂ້ອຍເດີ ຖາມເບິ່ງລະວ່າແມ່ນຄວາມຂ້ອຍບໍ່? ເອີ ລາວຊິຖາມ. ເຮົາຍັງບໍ່ເຄີຍໄດ້ຍິນໃດ. ສະແດງວ່າອັນນີ້ກໍບໍ່ຈັກ. ມັນເປັນໂຮງເລື່ອຍເກົ່າໃນຫັ້ນນັ້ນ. ແມ່ນ. ຢູ່ຊິໄດ້ອີກ. ແມ່ນ ໂຮງເລື່ອຍເກົ່າ. ເອີ. ບໍ່ ມັນເປັນຕະຫຼາດ ແລ້ວເພິ່ນເລີຍຍ້າຍ. ລ້ຽວໆ ເດ້ ຮະ ເຈີແລ້ວໄດ໋. ບໍ່ ມັນຍັງນັ້ນເດ້ ບໍ່ແລ້ວ. ບໍ່ແລ້ວແນວໃດ ເຮົາເປີດໄວ້ລ້ຽວກໍລ້ຽວລະ. ບໍ່ແລ້ວ ມັນຈັ່ງໂຄ້ງເລີຍ. ໂຄ້ງພຸ້ນບໍ່? ໄປໂຄ້ງວົງວຽນບໍ່? ໂຄ້ງວົງວຽນເລີຍກໍໄດ້ເຮຍ. ເບິ່ງແດ່ ເບິ່ງ ໂຄ້ງວົງວຽນນັ້ນນະ ລົດຈັກມາກໍຫຼາຍ. ບໍ່ ໄດ້ຢູ່ດອກເນາະ ຕົວວຽງ. ແມ່ນ. ໄດ້ຢູ່ ມື້ນີ້ເຂົາຂີ່ໄວບໍ່ໄວ. ນັ້ນເດ້ ສາວເຮົາຄ່ອຍໆ ພວກມັນບໍ່ມີລົດນີ້ ນັ້ນເດ້. ໂອ້ຍ ມຶງນີ້ ມຶງນີ້ ໄວລຸ້ນຊ້ຳ. ໂອ້ຍ ຢ້ານນອນໄວລຸ້ນນາຍນີ້. ບໍ່ຢ້ານດອກ ພວກເຂົາບໍ່ມາເຂົ້າຂ້າງລົດນະເນາະ. ແມ່ນ ເອົາ ຢ່າໄປຖຽງກັນ ໄປ. ຄວາມປອດໄພ ຕ້ອງປອດໄພ ຄວາມໂຄ້ງ ຈຳເດີຊະ. ບາງເທື່ອ ຄຳວ່າໄປຕັດຢູ່ຮ້ານປະຈຳເຈົ້ານີ້ ຂ້ອຍຊິອັນ ໃຫ້ເຈົ້າລົງໄປຕັດກ່ອນ ແລ້ວຂ້ອຍຊິຂີ່ເມືອເອົາລົດ ເມືອນຳເພິ່ນ ແລ້ວເອົາລົດຈັກ ລາງເທື່ອທີມງານເພິ່ນພ້າວເດ້ເນາະ. ແມ່ນ. ລາງເທື່ອພວກນັ້ນຢາກກິນເຂົ້າເດ້ຊະເນາະ. ແມ່ນໆໆ. ຂີ່ເມືອເອົາລົດຈັກ ແລ້ວຂ້ອຍຊິອອກມາຊ້ອນເອົາເຈົ້າເດີ. ໂດຍ. ເຈົ້າຕັດຜົມຖ້າ ແບບນີ້ໄດ໋ເນາະ ບ່າວບອດ. ແມ່ນແລ້ວ. ຈັ່ງບໍ່ເສຍເວລາເນາະ. ຈັ່ງບໍ່ເສຍເວລາເດ້. ວ່າຊ່າງວຽງຖ້າກິນເຂົ້າຢູ່ເນາະ. ແມ່ນ ຊ່າງວຽງຖ້າກິນເຂົ້າເດ້ ເພາະຮ້ານນ້ຳຊີນູ ຮ້ານເຮົາເຄີຍຕັດກໍມັນປິດ ມີແຕ່ວ່າເມືອຕັດຮ້ານປະຈຳເຈົ້າ. FC ລໍເບິ່ງລໍຊົມຢູ່ພີ່ນ້ອງເອີຍເນາະ. ລົງຄລິບໃດຄລິບໃດກໍຖ່າຍບ່າວໂອຍແດ່ເດີວ່າ ພະຍາຍາມຖ່າຍບ່າວໂອຍແດ່ ລາງເທື່ອວ່າມີຜູ້ຫຼັກຜູ້ໃຫຍ່ເມດຕາລາວ ຢາກຊົດຊ່ວຍລາວ ເພິ່ນວ່າເນາະ. ແຕ່ວ່າສົມມຸດວ່າທາງຜູ້ຫຼັກຜູ້ໃຫຍ່ແບບວ່າເພິ່ນໃຫ້ເຈົ້າລົງທຶນແບບວ່າລ້ຽງເປັດລ້ຽງໄກ່ ກອກໆແກກໆ ນຳບ້ານນຳຫຍັງນີ້ ເຮັດໄດ້ຢູ່ບໍ່ນ້ອງບຸນ? ຮະ? ຈັກແຫຼະ. ບໍ່ເຄີຍບໍ່? ບໍ່. ເອົາແບບລ້ຽງແບບສັດລ້ຽງແມ່ນຫຍັງຂອງເຮົານີ້ ເຈົ້າຢາກລ້ຽງຢູ່ບໍ່? ຢ້ານບໍ່ກຸ້ມເນາະ. ແມ່ນ. ເພາະວ່າໜຶ່ງມາເຂົ້ານ້ຳຊ້ຳປາເຮົາກໍຂາດເຂີນເນາະ ຂາດເຂີນ ຢ້ານມັນບໍ່ກຸ້ມແຫຼະເນາະ ບ່າວບອດເນາະ. ແມ່ນແຫຼະ. ເພາະວ່າເຫັນບໍ່ ທີ່ຄອບຄົວທີ່ຜ່ານມາເຮົາຊື້ໄປໃຫ້ນະ ກໍຍັງບໍ່ອອກດອກອອກຜົນເດ້. ຈົນບໍ່ຈ້ອຍແລ້ວບໍ່ຄອກຄືນເນາະ. ແມ່ນ. ຕອນບອກນັ້ນນະ ມັນ ເຂົາເຈົ້າ ສະເພາະເຂົາກິນເອງກໍ ມັນບໍ່ພໍໄດ້ເດ້ ເຂົ້ານ້ຳກໍ ປະເຊີນວ່າເຮົາຊື້ສັດລ້ຽງເຂົ້າໄປເພີ່ມອີກ ມັນກໍອັນນັ້ນພີ່ນ້ອງເອີຍເນາະ ຄ່ອນຂ້າງບໍ່ພໍຢູ່ພໍກິນແຫຼະ ຖ້າວ່າອັນນັ້ນກໍໄດ້ ມີແຕ່ວ່າສິ່ງທີ່ຈຳເປັນທີ່ສຸດ ຄືຈະເວົ້າມື້ວານນີ້ກໍມາຍັງບໍ່ ເຂົ້າກັບໂທລະສັບ. ຢາກໄດ້ເຂົ້າກັບຢາກໄດ້ໂທລະສັບເນາະ. ໂດຍ. ຕອນນີ້ເວລານ້ອງຫຼິ້ນກໍຍັງແບບ ສ່ອງຫົວເບິ່ງຢູ່ເນາະ. ໂດຍ. ເວລານ້ອງຫຼິ້ນນ້ອງກົດໂທລະສັບ ໂທລະສັບກໍພໍໄດ້ສ່ອງຫົວເບິ່ງນຳນ້ອງນະພີ່ນ້ອງເອີຍ ຍັງຢ້ານນ້ອງເບິ່ງຢູ່ ເວລາວ່າງໆເນາະ. ແມ່ນ ເວລາວ່າງໆ ແຕ່ວ່າບໍ່ແມ່ນວ່າເຮົາຊິອັນນັ້ນຄືເວົ້າຫັ້ນແຫຼະ ແຕ່ສົມມຸດວ່າເຈົ້າມີໂທລະສັບແລ້ວ ເຈົ້າຊິກຸ້ມບໍ່ບາດນີ້ ອັນເງິນລ້ຽງມັນ ມັນຕ້ອງມີເງິນເດ້ ໂທລະສັບມັນກໍກິນຄືກັນກັບຄົນເດ້. ແມ່ນ. ເຈົ້າຊິຫາເງິນດ້ວຍວິທີໃດລ້ຽງໂທລະສັບບາດນີ້? ມັນຫາກມີແຫຼະ. ຮະ? ມັນຫາກມີ ມັນຫາກມີທາງຫາເນາະ. ໂດຍ. ເພາະວ່າສາມມື້ນີ້ມັນຕ້ອງກິນເທື່ອໜຶ່ງເນາະ ບ່າວບອດ. ແມ່ນ. ເຜີໆນີ້ສອງມື້ ຄັນມື້ຫຼາຍມັນກິນຫຼາຍ ເນາະ 10,000 ມັນ 10,000 ນີ້ນະ 10,000 ນີ້ ເວົ້າງ່າຍໆວ່າເຈົ້າຕ້ອງລ້ຽງມື້ 10,000 ເຈົ້າຕ້ອງຫາຄິດໃຫ້ລ້ຽງ ຄັນເຈົ້າຢາກເບິ່ງ ຄັນເຈົ້າບໍ່ມີເງິນລ້ຽງນະ ມັນກໍຊ່ຳໄມ້ຕະໂຄນແຫຼະ ໄປໂທອອກໂທເຂົ້າກໍບໍ່ໄດ້ແຫຼະ. ແມ່ນ. ຄືແຕ່ເຮົາບັດອັນ 200,000 ໄດ້ຕໍ່ເດືອນເນາະ. ແມ່ນ. ເຮົາບັດ ຄືວ່າຊຸມແມ່ອ້າຍນີ້ເຕີມເປັນລາຍເດືອນ ເດືອນໜຶ່ງ 200,000 ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ເຮົາກໍເພາະວ່າມີສ່ວນໄລ່ສ່ວນຫຍັງແດ່ໃນຖ່າຍຄລິບ ແລ້ວກໍຄ່າໃຊ້ຈ່າຍເຮົາ ຊຸມເຮົາກໍຫຼາຍ ພີ່ນ້ອງເອີຍເນາະ. ຄືຖ່າຍໜຸ່ມໂອຍນີ້ກໍມີຜູ້ໃຫຍ່ໃຈດີເຫັນກໍເພິ່ນກໍເອົາໃຫ້ ພີ່ນ້ອງເອີຍເນາະ ນູ່ນນັ້ນນີ້ ແລ້ວກໍຄືຊຸມເຮົານີ້ ຖ້າວ່າມີແດ່ກໍມື້ໃດອັນນັ້ນກໍຊື້ຫັ້ນຊື້ນີ້ມາຕ້ອນນ້ອງໆເພິ່ນເນາະ. ແມ່ນແຫຼະ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ເຮົາກໍຊິເວົ້າໄປຫຼາຍກໍຈັກໜ່ອຍ FC ເພິ່ນຊິເວົ້າມາ. ມີແຕ່ວ່າຄລິບນີ້ບ່າວວຽງຊິຈົບຄລິບແລ້ວບໍ່ບອດ? ຈົບແລ້ວບໍ່ດຽວນີ້? ຈົບແລ້ວ. ອ້າວ ຍັງບໍ່ທັນໄດ້ຕັດຜົມຊ້ຳ. ບໍ່ຕັດກະຢ່າມັນ ໜຸ່ມໂບຍເພິ່ນປ່ຽນໃຈວ່າຊິເມືອຮ້ານເກົ່າເພິ່ນແຫຼະ. ແມ່ນບໍ່ໜຸ່ມໂບຍ? ເມືອຮ້ານເກົ່າເພິ່ນປ່ຽນໃຈນະ. ສະບາຍດີເດີ ສະບາຍດີທາງນັ້ນນຳເດີ. ສະບາຍດີ ສະບາຍດີ. ເພາະວ່າທາງອັນໜຸ່ມໂອຍເພິ່ນປ່ຽນໃຈວ່າຈະເມືອຕັດຮ້ານເກົ່າຮ້ານເດີມພີ່ນ້ອງເອີຍເນາະ. ບ່າວວຽງຊິຈົບຄລິບພີ່ນ້ອງເອີຍເນາະ. ໄປກ່ອນແຫຼະ. ແມ່ນ ທີແລກວ່າມາຊ່າງໄມ້ ຊ່າງສັງກະສີ ມາເອົາຊື້ວົງກົບໜຸ່ມໂອຍຕິດລົດມານຳເນາະ. ມາຕັດຜົມເດ້ ວ່າຊິມາຕັດຜົມກ່ອນ ແລ້ວພັດຮ້ານເຂົາປິດ ວ່າຊັ້ນ ຮ້ານບ່ອນແນ່ຊິໄປຕັດ. ຜົນສຸດທ້າຍຄືນໄປຕັດຢູ່ບ້ານໜອງແງວຄືເກົ່າ ວ່າຕ້ອງເອົາຫຼໍ່ກວ່າເກົ່າ ບອກເຂົາ. ເອົາ ຄລິບນີ້ຂ້ອຍກໍຈົບຄລິບສ່ຳນີ້ເດີ. ໂດຍ. ເອົາ ສະບາຍດີໜຸ່ມໂອຍ. ສະບາຍດີ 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 FC.